ສະບາຍດີໝົດທຸກຄູ່ທຸກຄົນ. ເອົາ ມາພົບກັບທີມງານໝາຫົວເນົ່າຈຸເຮົາເນາະ. ສອງຄົນກໍມາ ມາກອງພັນໜຶ່ງ ສອງຄົນ. ອັນນີ້ສຽງຫຳຍານນະນີ້. ຂ້າພະເຈົ້າລະສຽງຫຳນ້ອຍ. ເອົາ ມື້ນີ້ຊິມາລ່າສັດດຶກດຳບັນເນາະ. ເປັນສັດທີ່ວ່າໃຫຍ່ ລະດັບ 100 ໂລ 2 ນິ້ວເນາະ ທີ່ວ່າຢູ່ໃຕ້ນ້ຳ. ດຽວເຮົາກໍມາຮອດລະ. ອັນນີ້ແມ່ນສັດດຶກດຳບັນ ດຳບັນໃດກໍບໍ່ຮູ້ເນາະ. ນີ້ຄືສັດໂລກທີ່ຫາຍາກ ແພນກິນ. ແພນກິນເມືອງລາວນີ້ ນີ້ເນາະ ສັດນານາພັນ ສ່ຳກັບຢູ່ສວນສັດເລີຍນີ້. ອ້າວ ທີມງານໝາຫົວເນົ່າຂອງພວກເຮົາ ມາສຳຫຼວດພື້ນທີ່ ຫຼັງຈາກທີ່ວ່າຫາຍໜ້າຫາຍຕາໄປດົນ ເນື່ອງຈາກວ່າຝົນຕົກ ນ້ຳຖ້ວມ ຈຸເຮົາກະບໍ່ສາມາດທີ່ວ່າຊິມາດຳໄດ້ເນາະ. ມື້ນີ້ເຮົາກໍເລີຍມາແກ້ໂຕໃໝ່. ເອົາ ເປັນຈັ່ງໃດນັ້ນວ່າຈຸເຮົາຊິໄດ້ຫຼາຍໜ້ອຍປານໃດ ຕິດຕາມເບິ່ງນຳກັນເນາະ. ທີມງານໝາຫົວເນົ່າຂອງເຮົາມີປະສົບການມາກວ່າ 20 ກວ່າປີແລ້ວ. ນີ້ຄືອຸປະກອນທີ່ວ່າບໍ່ມີຂາຍ. ນີ້ອຸປະກອນຫາຢູ່ຫາກິນ. ໄປ ຕຽມຊຸດ ຕຽມຊຸດ. ແລະນີ້ຄືຜົນງານທີມງານໝາຫົວເນົ່າເຮົາຫາມາໄດ້ເນາະ ເປັນປາດຶກດຳບັນ. ນີ້ເປັນປາຫາຍາກທີ່ວ່າເກີດມາ 2 ເດືອນກ່ອນ. ຄລິບນີ້ກໍມີພຽງເທົ່ານີ້ເນາະ. ນີ້ສັດດຶກດຳບັນທີ່ວ່າເຮົາຫາມາໄດ້ເນາະ. ເອົາ ຕິດຕາມຮັບຊົມຄລິບໜ້າວ່າເຮົາຊິໄປຫາສັດດຶກດຳບັນທີ່ຫາກໍເກີດໄດ້ 2-3 ເດືອນ ທີ່ມີສັດໃດແດ່.